ພວກຂ້າກໍໄດ້ບາດນາງທໍນີເທວະດາ ເຈົ້າຫ້ວຍເຈົ້າພູ ເຈົ້າພູເຈົ້າຜາ ເຈົ້າດົງເຈົ້າດອນ ມາພວກຂ້າກໍບໍ່ເຫັນແລ້ວ. ນີ້ພຸ້ນນີ້ ແລ່ນ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສຸຂຸສຸຄົນ. ຍິນດີຕ້ອນຮັບສູ່ຊ່ອງບ່າວຫຳບັນນາເກົ່າທຸກຄົນເລີຍ. ສະບາຍດີຕອນເຊົ້າທຸກຄົນເລີຍ. ຫຼັງຈາກທີ່ຍ້າຍທີ່ພັກທຸກຄົນເລີຍ, ເຮົາຍ້າຍມານອນໝ່ອງໃໝ່ແລ້ວ ເພາະໝ່ອງນັ້ນບໍ່ໝານ. ນາຍພານມານອນໝ່ອງໃໝ່ແລ້ວບັດນີ້ວ່າ. ທີແລກຊິພາກັນເດີນທາງກັບ ຍັງບໍ່ໄດ້ກັບ. ເຮົາຊິຢູ່ປ່າມື້ນີ້ເປັນມື້ທີສີ່ທຸກຄົນເລີຍ. ມື້ທີສີ່ ຄືນທີສາມ ຫາກໍນອນສອງຄືນ ນອນອີກມື້ແລງນີ້ເປັນຄືນທີສາມທຸກຄົນ. ເພາະນາຍພານເພິ່ນຍັງສົນໃຈນຳໝູທີ່ເຫັນໝາໄລ່ຫັ້ນ. ກ່ອນນີ້ເພິ່ນຄິດຮອດໝາເພິ່ນແດ່ ໝາກໍເຫ່ຍແດ່ທຸກຄົນເລີຍ. ສອງໂຕແລ້ວໝາເພິ່ນເຫ່ຍນະ ຊອກບໍ່ເຫັນນະ. ກໍເລີຍຖ້າຟັງເບິ່ງຊະກ່ອນວ່າໝາໄປໃສ ໄປຊອກເບິ່ງໝາກ່ອນ. ເຫັນໝາເພິ່ນຈະພາກັບພຸ້ນນະ ບໍ່ເຫັນໝາພາກັບ ເຊັດ ອົດເຂົ້າຢູ່ນີ້ແຫຼະມື້ນີ້ທຸກຄົນເລີຍ. ທີ່ພັກໃໝ່ເຮົາທຸກຄົນເລີຍ ນີ້ພາກັນນັ່ງຈຸ້ມຕາໄຟຢູ່ ນັ່ງຜິງໄຟຕອນເຊົ້ານີ້ກໍນົກ ສຽງນົກຮ້ອງແຊວ ກິນກາເຟເນາະ. ໂອເຄແລ້ວບັດນີ້ ໂອ້ ສະບາຍດີຕອນເຊົ້າ. ບ່າວພູທອນບ້ານນາ ບ່າວພູທອນບ້ານນາ ຂັບລົດໄຖມາ ໂອ້ຍ ເຈັບຫຼັງເຈັບແອວ. ທີມງານເຮົາເອງທຸກຄົນເລີຍ ທີມງານນ້ອງໃໝ່ທຸກຄົນເລີຍ. ຝາກຕິດຕາມຊ່ອງເພິ່ນແດ່ເດີ ພູທອນບ້ານນາທຸກຄົນເລີຍ. ມາຮອດ 12 ໂມງ ເຈົ້າຊິຮອດເນາະ. ຫັກແລ້ວບໍ່? ກົ້ນໄມ້ແຮງ. ຄ່ອຍໆ ຢ້ານນັ້ນແດ່ ມັນບໍ່ຫັກແລ້ວນະ. ກະແດມັນຫັກນະ. ຈະໄປງັດຖືກກະແດມັນຫັກກໍແລ້ວແຫຼະ. ປ່ຽນກົ້ນເສຍເງິນແພງນັ້ນແຫຼະ. ເຮົາບໍ່ເປີດໂຄມ ແພງນະ. ໂອ້ ເຈັດແປດແສນພຸ້ນ ກົ້ນນີ້. ຢູ່ ເອົາອັນນັ້ນ ແບບໄມ້ຫຍັງງັດມັນ ມັນງັດມັນ. ຢ່າຫັກເລີຍ ມັນລອຍລະ. ອ່ະ ພວກຂ້າກໍໄດ້ບາດນາງທໍນີເທວະດາ ເຈົ້າຫ້ວຍເຈົ້າພູ ເຈົ້າພູເຈົ້າຜາ ເຈົ້າດົງເຈົ້າດອນ ມາພວກຂ້າກໍບໍ່ເຫັນແລ້ວ. ເຮ ລົງເຮແລ້ວ ໄປໄລ່ໝູກໍບໍ່ເຫັນເລີຍ ກະຮອດເຮົາເຍົາເຖິງເຮືອນ ຂ້າເຫັນມານະ ພວກຂ້າກິນໄດ້ຜ່ານແປດຜ່າໄດ້ ບໍ່ເຫັນພວກຂ້າບໍ່ເຄີຍກິນຜ່ານແປດຜ່ານະ. ເຫັນພວກຂ້າກິນໂລດຜ່ານແປດຜ່າ ພວກຂ້າໄດ້ບາດໄດ້ເບີກໄດ້. ນາງທໍນີເທວະດາ ໝາເຫ່ຍສອງໂຕ ໝາເຫ່ຍສອງໂຕແລ້ວ ຊິເມືອກໍບໍ່ໄດ້ເມືອແລ້ວ. ບໍ່ເຫັນໝາເລີຍ ບໍ່ໄດ້ກັບ ບໍ່ເຫັນໝາແລ້ວ ຢູ່ບ້ານກໍບໍ່ເຫັນ ໂທຫາເຂົາທາງບ້ານກໍບໍ່ເຫັນ ເມື່ອຍນຳຫາລະ. ເຮົາເຫັນໄດ້ ເຫັນພວກເຮົາກິນແລ້ວຜ່ານແປດຜ່ານະ. ນາຍພານເພິ່ນກໍບະນາງທໍລະນີ ເຈົ້າພູເຈົ້າຜາ ເຈົ້າປ່າເຈົ້າເຂົາລະທຸກຄົນເອີຍ ໃຫ້ຊອກໝາໃຫ້ເຈີ ເພາະພາກັນກິນກາເຟແລ້ວ ແລ້ວກໍຊິພາກັນເດີນທາງອອກໄປຫາຢູ່ຫາກິນ ແລ້ວກໍຫາເບິ່ງໝາພ້ອມທຸກຄົນເອີຍ. ເພາະໝານາຍພານສອງໂຕເຫ່ຍ ມີແຕ່ໂຕເກັ່ງໆທຸກຄົນເອີຍ. ໂຕທີ່ໝານໝູຫັ້ນລະ ເອົາໝູລົງດຸໆຫັ້ນນະ ເຫ່ຍເບິດສອງ ໝານະ ເຈົ້າພູສັງແຫ່ເຊີງ. ເມື່ອແຕ່ຊອກ ໂທມື້ວານນີ້ຂຶ້ນ ເພິ່ນຂຶ້ນເທິງພູພຸ້ນ ຫົວພູພຸ້ນ ໂທຖາມທາງບ້ານເຫັນໝາບໍ່ ກໍບໍ່ເຫັນ ກໍເລີຍມື້ນີ້ພາກັນຊອກເບິ່ງອີກ. ຄັນບໍ່ເຫັນກໍເບິດເຂົ້າກິນ ກໍຈະໄດ້ກັບທຸກຄົນເລີຍ. ໄປຊອກເບິ່ງໝາພ້ອມ ຫາຢູ່ຫາກິນພ້ອມເລີຍ ໄປ. ຕອນນີ້ພາກັນແຍກຍ້າຍໄປຫາໝານາຍພານທຸກຄົນເລີຍ. ນາຍພານເພິ່ນອາລົມບໍ່ດີເລີຍ ໝາເຫ່ຍເດີ ໝາກໍເປັນໝາພັນໝູຊ້ຳທຸກຄົນເອີຍ ໝາທີ່ໄລ່ໝູເກັ່ງໆນະທຸກຄົນເອີຍ ເຫ່ຍເບິດສອງໂຕ ຊຸດແລ້ວເຫ່ຍໂຕໜຶ່ງ ມາຊຸດນີ້ກໍເຫ່ຍອີກໂຕໜຶ່ງ ເປັນສອງແລ້ວເພິ່ນນະ. ມື້ນີ້ເລີຍພາກັນຢູ່ຫາໝາກ່ອນທຸກຄົນ ຕອນນີ້ກໍພາແຍກຍ້າຍກັນໄປລະ ຢູ່ອີກມື້ແລງນີ້ກໍເປັນຄືນທີສີ່ແລ້ວທຸກຄົນເອີຍ ເຂົ້າກິນເບິດກໍພາກັນເດີນທາງກັບບາດນີ້ ລອງຫາເບິ່ງ ຈັກຊິເຈີບໍ່ເຈີບໍ່ລະທຸກຄົນເອີຍ ສາມຄົນພາກັນໄປຊອກຫານະ ນາຍພານເພິ່ນກໍເສົ້າເລີຍທຸກຄົນເອີຍ ໝາເພິ່ນເຫ່ຍ ຕຳນານໝູປ່າຈັກໜ້ອຍ ບໍ່ເຫັນໝານີ້ແລ້ວເລີຍ ອາໄສໝາທຸກຄົນເອີຍ ໝາພານລະຈັ່ງໄດ້ໝູກະ ອາໄສໝາໄລ່ນາຍພານກະ ໄປ ເຮົາໄປເລາະເບິ່ງວ່າຊິພໍ້ບໍ່ທຸກຄົນເອີຍ ແລ້ວກະຫາລັດເຊົ່າເລີຍທຸກຄົນເອີຍ. ຄາທີ່ຊາວບ້ານເຂົາມາຫາຢູ່ຫາກິນໄດ້ທຸກຄົນເອີຍ ໄດ້ອາຫານໄດ້ເນື້ອທີ່ຍ່າງວັນນີ້ ຄານີ້ແຕ່ເກົ່າແຫຼະ ຕັ້ງແຕ່ສະໄໝຊ່ວງລະດູຝົນ ເບິ່ງຊົງນີ້ ແຕ່ຊ່ວງລະດູຝົນພຸ້ນແຫຼະ ເອົາອັນນີ້ມາປົກເທິງບໍ່ເປັນຫຍັງນະ ໄມ້ຝົນຮຳທຸກຄົນເອີຍ ເວລາເພິ່ນຍ່າງນະ ກັນຝົນພ້ອມ ຢ່ານີ້ກໍລືມບອກ ໝາທີ່ໂຕເສຍນະ ໂຕສີດຳກັບໂຕສີຂາວ ໝາໂຕບໍ່ເຫັນໂຕເສຍນະ ຖ້າພໍ່ແມ່ພີ່ນ້ອງ FC ເຫັນຢູ່ໃນຊ່ອງໃດກໍຢ່າລືມຄອມເມັນບອກເດີ ບາງເທື່ອໝານັ້ນໄປກັບທີມງານເຂົາຫາຢູ່ຫາກິນ ບາງເທື່ອກໍຫຼາຍກຸ່ມພຸ້ນເດ້ ເພາະມັນເຄີຍໄປນຳເຂົາ ແຕ່ກຸ່ມທີ່ເຮົາຮູ້ຈັກເນາະ ຖາມມາແລ້ວບໍ່ເຫັນພຸ້ນເດ້ ບາງເທື່ອຢູ່ກຸ່ມໃດກໍຢ່າລືມຄອມເມັນບອກນະ ໂຕສີຂາວກັບໂຕສີດຳ ໝາທີ່ເຫ່ຍພຸ້ນເດ້. ນາຍພານເມື່ອຍຊອກແລ້ວ ມື້ວານນີ້ກໍເບິດມື້ພຸ້ນເດ້ ບໍ່ໄດ້ຫຍັງ ຊອກແຕ່ໝາ. ໄປເລາະຕໍ່ເຮົາກະ ເມື່ອຍແຕ່ຊອກຄົນໝາກໍໄດ້ ຍ່າງຈົນຂາລອຍ ບໍ່ຍິນສຽງຕອບຮັບເລີຍ. ມີສອງທາງ ຢ້ານແຕ່ຖືກແຫ້ວເຂົາທຸກຄົນ ກັບມີຄົນເອົາໄປກິນ ບາງຊົງນີ້ ຢ້ານເຂົາໄປຫາກ້ານຫາເຍີງ ເຫັນແສງຕາມັນ ແສງຕາສັດເຂົາ ຈັດການເລີຍທຸກຄົນ. ມື້ໜຶ່ງສອງມື້ແລ້ວບໍ່ເຫັນມາກັບມັນນີ້. ໄປ ຫາເລາະພີ້ຈັກໜ້ອຍກ່ອນ. ເກັບຍອດຄອນແຄນໄປອ້ອມໃສ່ແລນກ່ອນຄົນນີ້ ເພາະທາງທີມງານມີແລນມາແຕ່ບ້ານພຸ້ນ ແລນຖືກແຫ້ວເຂົາ ຖືໄວ້ກິນຍາມເວລາເຮົາມາຫາຢູ່ກິນບໍ່ໝານກະກິນແລນຫັ້ນ. ຫຼາຍເຕີບລະ ໄປອ້ອມໃສ່ແລນ. ມີຮອຍໝູລົງມາແລ້ວນີ້. ເມື່ອຍຫາແລ້ວຄົນໃນໝາກະບໍ່ເຫັນ. ນີ້ກັບແຄມຫາຢູ່ກິນເຂົ້າກິນນ້ຳກ່ອນ ຫິວເຂົ້າແລ້ວ. ເມື່ອຍແຕ່ເລາະແລ້ວແຫຼະ ນາຍພານນີ້ຄາດຊິເສຍໝາແລ້ວທຸກຄົນ. ໂອ້ ເສຍດາຍເດ້ ໝາພານເຈືອໆ ຄັນບໍ່ເຫັນຖືວ່າແລ້ວເລີຍທຸກຄົນເອີຍ. ຕໍ່ໄປຈະຊິໝານໝູຍັງບໍ່ຈັກເລີຍ ເພາະໝາສອງໂຕຫັ້ນ ພານເປັນພານ ໝາສອງໂຕນະ ແຕ່ລະເທື່ອເຫັນຮອຍຫຍັງມັນກໍເອົາໝາຫັ້ນໄປໄລ່ ແລ້ວກໍໄດ້ໂລດພຸ້ນນີ້. ແຕ່ຊຸມຍັງນີ້ມັນບໍ່ເກັ່ງເທົ່າສອງໂຕເຫ່ຍຫັ້ນ. ນຳໝູໄປແລ້ວຫຼົງປ່າບໍ່ເນາະ ສົງໄສໜ້າຈະພຸ້ນນີ້. ໄປ ຈັ່ງໃດກໍພຸ້ນລະ ກັບແຄມເບິ່ງ ຖາມເບິ່ງ ທາງນາຍພານເທື່ອເພິ່ນເຫັນກໍມີ ເທື່ອພໍ້ກໍມີ. ເພິ່ນຈະໄປຊອກເບິ່ງແຖວພຸ້ນ ແຖວທາງທີມງານໃສ່ແຫ້ວ ບາງເທື່ອຖືກແຫ້ວທາງທີມງານເຮົາເອງກໍບໍ່ຈັກເທົ່າໃດ. ແຄມກ່ອນ. ໂອ້ ກັບຮອດທີ່ພັກແລ້ວທຸກຄົນເອີຍ. ທາງທີມງານຍັງບໍ່ມາຮອດເທົ່າໃດ. ທາງທີມງານຍັງບໍ່ມາແລ້ວ. ສົງໄສຍັງຊອກໝາບໍ່ເຫັນແລ້ວນະ. ຮະ ນີ້ ມີສານເພິ່ນນີ້ ສານໄດ້ສ່ຳນີ້ແຫຼະ. ເອົາພໍໄດ້ອ່ອມໃສ່ ພໍມີແນວມັນແຊບ ແນວກິນກັນຫຼາຍແນວ. ສ່ວນຍອດຄອນແຄນກໍປອກຮຽບຮ້ອຍ ຍອດຄອນແຄນນະ ມີແຕ່ສານ. ຍອດຄອນແຄນນີ້ປອກງ່າຍແດ່. ບໍ່ພໍຈະໄດ້ຫຍັງທຸກຄົນເອີຍ. ໝານແຕ່ຍອດຄອນແຄນນີ້ແຫຼະ. ນີ້ໄປຫາໝາທຸກຄົນເອີຍ ໄປຮ້ອງຢູ່ວາກວາກວາກ ກັບສາວໆວ່າສິ່ງໄປເບິດເລີຍ. ເບັດກໍບໍ່ໄດ້ໃສ່ທຸກຄົນ ຄັນໄດ້ໃສ່ເບັດພໍໄດ້ກິນຢູ່ແລ້ວ ເພາະວ່າເຫຍື່ອເບັດໝົດ. ມີແຕ່ດັງຟືນດັງໄຟ ໜຶ້ງເຂົ້າຖ້າທີມງານກ່ອນທຸກຄົນເອີຍ. ພໍເພິ່ນມາພໍໄດ້ກິນໂລດ. ແນວກິນເຮົານີ້ກະ ຄັນແມ່ນທາງນາຍພານບໍ່ໝານກັນນະ ຊິໄດ້ກິນແລ່ນທຸກຄົນເອີຍ. ບໍ່ມີແລ່ນຢູ່ ໃຫຍ່ເຕີບແລ່ນກັນທຸກຄົນເອີຍ. ຖືກແຫ້ວທາງທີມງານກໍເລີຍຖືມາພ້ອມເລີຍ. ຖືກແຫ້ວຢູ່ແຕ່ບ້ານພຸ້ນນະທຸກຄົນເອີຍ. ເຮົາເລາະມາແຕ່ພຸ້ນລະພໍດີໄດ້ແລ່ນຖືກແຫ້ວຢູ່ອັນຄິມໄຮ່ພຸ້ນຫັ້ນ ເພິ່ນກໍຖືມາພ້ອມເລີຍທຸກຄົນເອີຍ. ຍັງພໍໄດ້ກິນເທື່ອສອງສາມມື້ແຫຼະ ໄດ້ອາຫານແລ້ວເຮົາກໍບໍ່ກິນ ປະໄວ້ນີ້ທຸກຄົນເອີຍ. ມື້ໃດບໍ່ໄດ້ແນວກິນເຮົາກໍເຮັດກິນ. ມື້ນີ້ໜ້າຈະໄດ້ເຮັດກິນແລ້ວທຸກຄົນເອີຍ. ຖ້າທີມງານບໍ່ໝານແລ້ວແມ່ນໄດ້ເຮັດກິນແລ້ວບາດນີ້. ດັງໄຟໜຶ້ງເຂົ້າກ່ອນ. ນີ້ທຸກຄົນເອີຍ ແລ່ນ ອາຫານຊັ້ນໂປດນີ້ ປະມານ 3 ນິ້ວນະທຸກຄົນເອີຍ. ໃຫຍ່ເຕີບໄດ໋ ເຮົາຜູກໄວ້ນີ້ກ່ອນ ກໍຈະເຮັດກິນ ເຮັດກິນ. ເຂົ້າເຮົາຄ້າງທີ່ຮຽບຮ້ອຍທຸກຄົນເອີຍ. ພໍຄ້າງລອບນີ້ຄ້າງໃສ່ຖ່ານເລີຍ ພໍເຮັດຍາມໃດກໍມີແຕ່ຊືດຕະຫຼອດ ໜຽວຕະຫຼອດ. ຄຸມໄຟແຮງໂພດ ມັນຟົດຂຶ້ນມາ ມັນເລີຍປຽກເຂົ້າທຸກຄົນເອີຍ. ລອບນີ້ຕັ້ງໃສ່ຖ່ານບາດນີ້ ລອງເບິ່ງວ່າຊິຄັກບໍ່ ໜຽວແໜ້ນດີບໍ່. ເຈນປອກອັນໜໍ່ສານນີ້ຖ້າທີມງານຄົນນີ້ ສ່ວນຍອດຄອນແຄນນີ້ປອກແລ້ວດອກ ໜໍ່ສານນີ້ບໍ່ຫຼາຍດອກ ປອກຕື່ມກັນ. ລອບນີ້ງາມເປັນງາມທຸກຄົນ ລອບນີ້ສຸກແລ້ວທຸກຄົນນີ້. ສຸກແລ້ວ. ໜຶ້ງເຂົ້າ ຊ່ວຍເຂົ້າກໍແລ້ວເປັນທີ່ຮຽບຮ້ອຍທຸກຄົນນີ້. ແຕ່ທາງທີມງານຍັງບໍ່ມາເທື່ອໃດ ເຫັນແຕ່ໝາມາທຸກຄົນນະ. ຈະແມ່ນໝາໂຕນີ້ບໍ່ ໝາດຳໂຕເຫ່ຍເນາະ. ມັນຄືກັນສອງໂຕທຸກຄົນນີ້ ແລ້ວບໍ່ຈື່ມັນໂຕນີ້ບໍ່ ເພາະວ່າ ບ່າວທຳກໍບໍ່ແມ່ນໝາບ່າວທຳນະ ບໍ່ຮູ້ຈັກວ່າຊິແມ່ນໂຕນີ້ບໍ່. ສົງໄສເດ້ທຸກຄົນເອີຍ ບໍ່ແມ່ນໂຕນີ້ບໍ່ຈັກ. ຂ້ອຍນີ້ຄັນນາຍພານມາ ໝາຕ້ອງມານຳ ໝາຊຸມໄປກັບນາຍພານນະ. ອັນນີ້ມາຜູ້ດຽວນີ້ນະ ເປັນໂຕນີ້ໄຄແນ່ທຸກຄົນເອີຍ. ແຕ່ກໍຍັງອີກໂຕໜຶ່ງ ໂຕສີຂາວບັດນີ້ນະ ດຳຄືກັນ. ໝາສອງໂຕມັນຈະຄືກັນທຸກຄົນ ແຕ່ໂຕນ້ອຍໂຕໃຫຍ່ ລືມສັງເກດທຸກຄົນເອີຍ ວ່າແມ່ນໂຕນີ້ບໍ່ ຫຼືອີກໂຕໜຶ່ງຕ່າງຫາກ. ຖ້ານາຍພານມາຈັ່ງຖາມເບິ່ງ. ເຮັດຢູ່ເຮັດກິນກໍ ຊົ່ວທາງທີມງານມາກໍໄດ້ກິນໂລດທຸກຄົນເອີຍ. ເຮັດອ່ອມແລ່ນລະ ຄັນແມ່ນໝານກໍເອົາໄວ້ກິນມື້ໜ້າທຸກຄົນເອີຍ. ເຮັດອ່ອມແລ່ນຖ້າ. ຊົ່ວຊິແລ້ວທຸກຄົນເອີຍ ຖືວ່າເປັນເສັດພິທີເປັນທີ່ລຽບຮ້ອຍທຸກຄົນເອີຍ. ມີແຕ່ຖ້າທີມງານມາ ຖືວ່າກິນເລີຍບັດນີ້ນະ. ເຮົາຊິລໍຖ້າທີມງານ ຢ້ານມັນສວຍທຸກຄົນເອີຍ ຢ້ານທີມງານຫິວເຂົ້ານີ້ ກໍເລີຍເຮັດຖ້າແລ້ວ ມາຮອດກໍໄດ້ກິນເລີຍທຸກຄົນເອີຍ. ບໍ່ເກີນພາຍໃນ 10 ນາທີ ຖືວ່າໂອເຄທຸກຄົນເອີຍ. ໄປ ລໍຖ້າທີມງານມາກ່ອນບັດນີ້. ບົບໆໆເລີຍທຸກຄົນເອີຍນະ. ສົງໄສໜ້າຈະສຸກແລ້ວ ນີ້ ນີ້ ນີ້ຄືອ່ອມແລ່ນທຸກຄົນເອີຍ. ອ່ອມແລ່ນໃສ່ຍໍຂອນແຄນແດ່ ກັບເຂົ້າສານແດ່ ປະໄວ້ນີ້ກ່ອນ ອາຈໍກິນໄດ້ ໄວ້ນີ້ ເອົາ ທີມງານມາຈັ່ງຄ່ອຍ ຍ່ອງບັດນີ້ ໂອ້ໂຫ ຈະເມື່ອຍຖ້າທາງທີມງານຫາກມາຮອດຄົນນີ້ ໝານຫຍັງເດ້ ມາເບິ່ງເບິ່ງດູ ຟັງສຽງຄືທຸ່ມໜຶ່ງ ໂທ້ ນີ້ໆໆ ນີ້ໆ ທຸກຄົນ ນົກສອນຮອກ ນົກກະໂຕງໂຄກວ່າແລ້ວກະ ໂອ້ ໝານເນາະ. ມາແລ້ວ ເມື່ອຍ ເຕີ ພູທອນບັນນາເຮັດວຽກແລ້ວ ໂຕດຽວບໍ່? ໂຕດຽວ ໂຕດຽວ. ນາຍພານໄດ້ບໍ່ເຈີບໍ່? ບໍ່ເຫັນ. ໂອ້ ບໍ່ເຫັນນາຍພານວ່າ ໄປຄົນລະທາງ. ແຕ່ວ່ານາຍພານຍັງບໍ່ມາຮອດພຸ້ນເດ້. ເອົ້າ ລໍຖ້ານາຍພານມາ ຊິກິນເຂົ້ານະ ຖ້າກິນພ້ອມໜ້າພ້ອມຕາກັນເນາະ ມັນຈັ່ງແຊບ. ຊິກິນກ່ອນເພິ່ນ ປາເພິ່ນໄດ້ ຢ້ານບໍ່ແຊບ ປາເພິ່ນກິນຜູ້ດຽວພັດ. ບໍ່ຖ້າກໍຢ້ານນາຍພານເນາະ. ຫິວແລ້ວ ນີ້ກໍ 4 ໂມງແລ້ວ. ໄປ ທາງທີມງານກໍຫິວເຂົ້າແລ້ວທຸກຄົນເອີຍ ກິນເຂົ້າກ່ອນ. ເພື່ອຊິເປັນນາຍພານ ອົດເຂົ້າອົດນ້ຳ ຈົ່ງໄວ້ໃຫ້ລາວເນາະ. ຈົ່ງໄວ້ເອົາທຸກຄົນເອີຍ ເພິ່ນມາເພິ່ນກິນນຳຫຼັງ ເຮົາກິນກ່ອນທຸກຄົນເອີຍ. 3 ໂມງປາຍແລ້ວດຽວນີ້ນະ ເຂົ້າເຊົ້າກໍພໍແຕ່ໄດ້ປັ້ນອຸ່ນທ້ອງທຸກຄົນເອີຍ ເພາະຫາກໍໜຶ້ງເຂົ້າສຸກ ຢ້ານໄດ້ມານີ້ ຢ້ານທີມງານຫິວເຂົ້າແລ້ວ ມາໜຶ້ງເຂົ້ານ້ຳຖ້າກ່ອນທຸກຄົນເອີຍ. ເອົ້າ ບາດນີ້ກິນຖ້າ ບາດນີ້ ດຽວຈະຈົ່ງໄວ້ ຍັງເຫຼືອແຕ່ເພິ່ນຜູ້ດຽວດອກ ຈົ່ງໄວ້ເພິ່ນເອົາ. ອ່ອມແລ່ນທຸກຄົນເອີຍ ກັບເຂົ້າໜຽວຮ້ອນ ມາ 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 ກິນອັນເຂົ້າເຊົ້າ ຄືເຂົ້າສວຍທຸກຄົນເອີຍ 2-3 ໂມງນະ ແຊບກັນທຸກຄົນ. ນ້ຳມັນມັນນະ ມຶງດູ ພໍດີປັບ ກະເອົາເລີຍນີ້. ເອົາແກງແລ່ນ ອ່ອມແລ່ນ ແກງແລ່ນ ສອງຄົນ. ເອີ ໂກນໄມ້ດອນນີ້ ມັນຢູ່ນຳໂກນໄມ້ດອກຍາມນີ້ນະ ດອນໂຮຍຂຶ້ນມານີ້. ກໍຍ່າງລັດມານີ້ເລີຍ ແລ້ວກໍໄປພຸ້ນຕໍ່. ພໍດີທຸກຄົນເດ້ ຫາກໍກິນເຂົ້າອີ່ມ ພໍດີນາຍພານເພິ່ນມາຮອດ. ນາຍພານເພິ່ນກໍມາຮອດແລ້ວ. ເປັນໃດ ເຫັນແລ້ວໝາເນາະ? ເຫັນແລ້ວ ປູ້ ໄປຈັ່ງຫຼາຍແຕ່ເຊົ້າ ຄ່ຳປັບໂລດເຫັນງາ ຖືກແຮ້ວ ຖືກແຮ້ວເຮະ ມັນ ນັ້ນ ມັນບໍ່ຮອນອີກ ກໍມື້ນີ້ນະ ໄປ ນັ່ງຢູ່ບໍ່? ຫາ ມັນໄປຢູ່ຈັ່ງໃດ ເຈົ້າເຫັນມັນ ໄປ ມັນເມື່ອຍເຮະລະ ໄປເສີດ ຫາມັນເສີດ ນອນໄປເຫັນເປັນໆ ໂອ້ ເຮົາເບິ່ງຢູ່ ນ້ອງໂຄຢູ່ ນອນໝ່ອງແຮ້ວໂລດນະ ນອນແຮ້ວເລີຍ ມັນເມື່ອຍຮ້ອງແລ້ວເນາະ. ເອີ ມັນບໍ່ຮ້ອງອີກ ໝານະກະ ຊະມອຍຢູ່. ເຮົາຕຳເສີດ ຊະມອຍຢູ່. ເອີ ຄັນມັນຮ້ອງງົກໆ ເຮົາເຫັນ ເຮົາໄປແລ້ວກາງຄືນນະ ໄປໂດນນັ້ນນະ ຊະມອຍຢູ່. ມັນບໍ່ຮ້ອງ ນະ ມັນຢ້ານເຈີຄົນອື່ນມາເຫັນ. ເອີ ເນາະ ວັນນີ້ ໝາດອນ ນ້ອງໂຄເມື່ອຍເຮະລະ ໝາດອນນະກໍໜ້າຈະຖືກແຮ້ວຄືກັນ ແລ້ວເບິ່ງຊົງຍັງບໍ່ມານັ້ນນະ. ເຫັນໝານຫຼັງຜູ້ໝາກໍທັນຮອດຢູ່ ໝານຫຼັງທຸກຄົນມາ ແຕ່ເຈັບຂາໜ້ອຍໜຶ່ງເນາະ ໄປເດັບ ໄປເດັບ ເດ້ໆ ຕົວນີ້ທຸກຄົນນະ ເປ້ນະ ໂອ້ ຂາຈົນໄຂ່ ຈົນກິ້ວ ມັນຂຶ້ນໄດ້ນະ ມັນກິ້ວເລັກນ້ອຍໜຶ່ງແຕ່ເກົ່ານະ. ເອີ ນ້ອຍໆ ລີບ ເຈັບຕົວນີ້ນະ ຕາມນ້ຳແລ່ນ ຄືຂາ ໂອ້ ຍັກຄັກຂະໜາດເນາະ ຍັກປານນັ້ນເນາະ. ເອີ ວິເສຍເມືອຂາດ ເດ້ ເຜົາມັນກ່ອນ ເຫັນບໍ່ ພຸ້ນ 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 ຂັດຕົງນີ້ໂລດນີ້ ໝ່ອງຂາມັນນີ້ ດີແລ້ວບາດນີ້ ຮະ ລອດແລ້ວມຶງນະ ເອົາເຂົ້າກິນ ເຂົ້າກິນ ເຂົ້າ ບໍ່ໄດ້ກິນເຂົ້າສາມມື້ເລີຍນີ້ ເຮຍນີ້ທຸກຄົນເອີຍ ສອງສາມມື້ແລ້ວ. ຮັດພໍດີຂາໂລດ. ຂ້ອຍຄິດແມ່ນໂຕນັ້ນ ບໍ່ແມ່ນ ອັນນີ້ລູກມັນ ອັນແມ່ມັນທຸກຄົນເອີຍ. ຍັງດີຄົນທີ່ໄດ້ເຫັນໝາແລ້ວບັດນີ້ນະ ແຕ່ຍັງອີກໂຕໜຶ່ງ ໂຕໜຶ່ງໜ້າຈະຖືກແຮ້ວຄືກັນລະ ໂຕໜຶ່ງກັບໂຕຂາວນະ ໂຕນັ້ນນະເປັນທິດແລ້ວໂຕນັ້ນນະ. ເອີ ບໍ່ ມັນໄປ ຄັນແມ່ນອັນເຈົ້າຂອງເຂົາເຫັນ ເຂົາປົດໃຫ້ໃຄແນ່ທຸກຄົນເອີຍ. ຖ້າເຂົາ ເອົາ ກິນໃຫ້ອີ່ມເດ້ ນາຍພານເດ້ ຍັງເດ້ໃນໝໍ້ໃດ ບໍ່ອີ່ມເອົາອີກ ເອົາຈົນມັນອີ່ມພຸ້ນ ເລາະຈົນເມື່ອຍ ເພື່ອຈະເຫັນໝາທຸກຄົນເດ້ ນາຍພານເພິ່ນກະ. ເອົາ ມີແຕ່ສຳລັບຄລິບນີ້ກໍຊິປິດເທົ່ານີ້ກ່ອນ ຂໍຂອບໃຈເບິດທຸກຄົນ ທຸກຄົນ ຮັບຊົມຄລິບຈົນຈົບ ໂອກາດໜ້າຄລິບໜ້າເຈີໃໝ່ຄົນເດ້ ຄລິບນີ້ບາຍ ສະບາຍດີ.